ມື້ນີ້ຈະມາສອນຍິງແອັດແບບຖະຫຼົ່ມຍອດຂາຍຢ່າງດຽວເນາະ. ກ່ອນອື່ນໝົດເນາະ ໃຫ້ທຸກຄົນເຂົ້າມາຕົວຈັດການໂຄສະນາຫຼັງບ້ານເນາະ, ໃຫ້ກົດສ້າງເນາະ, ມາເລືອກຄຳວ່າເຊລເນາະ ຫຼືວ່າຍອດຂາຍນັ້ນເອງເນາະ. ແຕ່ວ່າໂຕນີ້ມັນເໝາະກັບສິນຄ້າບາງປະເພດເທົ່ານັ້ນເນາະ. ຖ້າຄົນໃດຢາກຮູ້ເນາະ ລາຍລະອຽດວ່າເໝາະກັບປະເພດໃດເນາະ ກໍສາມາດສອບຖາມໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາຈະມາໃສ່ຊື່ແຄມເປນ, ຊື່ແຄມເປນນີ້ເຮົາໃສ່ຈັ່ງໃດກໍໄດ້ເນາະ. ບາດນີ້ເຮົາຈະໃຊ້ງົບປະມານໃນແຄມເປນເລີຍເນາະ ແລ້ວເລືອກຄອນເວີຊັນເປັນປາຍທາງຂໍ້ຄວາມນັ້ນເອງເນາະ. ຫຼັງຈາກເລືອກວັດຖຸປະສົງປາຍທາງຂໍ້ຄວາມແລ້ວເນາະ ມາເລືອກເພຈເນາະ, ເລືອກເພຈຮຽບຮ້ອຍແລ້ວກໍມາເລືອກເມັສເຊັນເຈີ ຫຼືວ່າວັອດແອັບເນາະ. ຫຼັງຈາກນັ້ນໃຫ້ມາກຳນົດມື້ສິ້ນສຸດຢ່າງຄັກແນ່ເນາະ, ໃສ່ມື້ສິ້ນສຸດ ໃສ່ໂລເຄຊັນຕາມປົກກະຕິທີ່ເຮົາເຄີຍເຊັດອັບໂຄສະນາເນາະ, ໃສ່ຕຳແໜ່ງ ໃສ່ເພດ ອາຍຸ ຄວາມສົນໃຈເນາະ. ຖ້າຖາມວ່າຄວນໃສ່ຄວາມສົນໃຈຫຼືບໍ່ໃສ່ ກະແລ້ວແຕ່ເນາະ. ຖ້າວ່າເຮົາເປີດຕົວແອັດວານພລັສ ກະຄືມັນຈະໃຊ້ລະບົບເອໄອໃນການຫາກຸ່ມລູກຄ້າທີ່ມີແນວໂນ້ມຈະສົນໃຈສິນຄ້າເຮົາຢູ່ແລ້ວເນາະ. ແຕ່ວ່າບາງສິນຄ້າເນາະ ເຮົາກະບໍ່ຈຳເປັນຕ້ອງໃສ່ກະໄດ້ເນາະ ເພາະວ່າເອໄອມັນຮຽນຮູ້ເອງເນາະ. ກະສ່ຳນີ້ເນາະ ເລືອກປົກກະຕິໃນການເຊັດໂຄສະນາຂອງເຮົາຫັ້ນແຫຼະເນາະ. ຂັ້ນຕອນສຸດທ້າຍກະຄືເລືອກໂພສເລືອກຫຍັງຂອງເຮົາເນາະ ແລ້ວກະເຜີຍແຜ່ເນາະ.